ສະບາຍດີ ມື້ນີ້ເຮົາມາເລາະເບິ່ງສວນເນາະ ເປີດນ້ຳແລ້ວກໍມາເລາະເບິ່ງນ້ຳ. ໄປ ເຮົາໄປຕິດຕາມຊົມນຳກັນວ່າສວນເຮົາມີຫຍັງແດ່ເນາະ. ອັນນີ້ກະຊີເຮົາເປີດ ນ້ຳກຳລັງເປີດຢູ່ຕອນນີ້. ເປັນສະປຣິງເກີເນາະ ກຳລັງເປີດນ້ຳຢູ່. ຕົ້ນອາໂວຄາໂດນີ້ກຳລັງຊິອອກດອກລະ. ຕົ້ນນີ້ກຳລັງຊິອອກດອກລະ. ນ້ຳກຳລັງເປີດຢູ່ເລີຍ. ຕົ້ນມອນ ເຮົາຕັດມັນ ຕົ້ນມອນ ແຕ່ວ່າເບິ່ງ ຂຶ້ນໃໝ່ໃບໃຫຍ່ກວ່າເກົ່າ ໃບບັກໜາໆ ເບິ່ງຊິ ໃຫຍ່ກວ່າຝ່າມືຢູ່ພຸ້ນ. ໃບໂຄດດົກໂຄດໜາເລີຍ ເວລາຕົ້ນມອນເຮົາບັກມາແລ້ວ ເຮົາເປີດນ້ຳໃສ່ນີ້ ໂອ້ ສຸດຍອດຫຼາຍ. ຕົ້ນນີ້ຄືກັນ ໂອ້ ໃບສຸດຍອດ. ຕອນນີ້ນົກກຳລັງມາສວນເຮົາເນາະ ອາໂວຄາໂດກໍເລີ່ມກຳລັງຕົ້ນອອກດອກກໍມີລະ ນົກມາຕອມ. ຟັງສຽງນົກມາຕອມມັນ ດອກອາໂວຄາໂດເຮົາ ຈິ້ວໆໆຢູ່. ນົກນ້ອຍ ໂອ້ ບັນຍາກາດສຸດຍອດເລີຍ. ກຳລັງອອກດອກຕົວນີ້ ກຳລັງຕຸ່ມດອກຕົວນີ້ເລີຍ. ຕອນນີ້ກໍກຳລັງ ອັນເປັນພຸ່ມນີ້ບໍ່ແມ່ນຫຍັງເດ້ ນີ້ຕົ້ນໝາກຫຼອດເດ້ນີ້ ຕົ້ນໝາກຫຼອດກຳລັງຕຸ່ມຄືກັນ ຕຸ່ມດອກຄືກັນນີ້. ອອກດອກຄືກັນ ຕົ້ນໝາກຫຼອດ. ອັນໂຕໂຄໆນີ້ແມ່ນເຮົາຕັດຕົ້ນມ່ວງຕົ້ນອັນນັ້ນອອກ ເພື່ອວ່າໃຫ້ອາໂວຄາໂດມັນຈະເລີນເຕີບໂຕໄດ້ເນາະ ເພາະວ່າມັນທຶບໂພດ ເຮົາປູກຫຼາຍຢ່າງໂພດ. ນີ້ຄືເຫັນນີ້ ມັນມີກ້ວຍແດ່ ມີຫຍັງແດ່ ປູກຫຼາຍຢ່າງພຸ້ນເນາະ. ໝາກນັດກໍອອກຄືກັນນີ້ ກຳລັງເລີ່ມອອກແລ້ວນີ້. ໝາກນັດນ້ອຍເປັນຈັ່ງຊີ້ເດີພີ່ນ້ອງນີ້ ບາງຄົນເຄີຍເຫັນແຕ່ໂຕເປັນໝາກແລ້ວນີ້ ເຄີຍເຫັນແຕ່ຢູ່ຮ້ານເນາະ. ໝາກນັດນ້ອຍຊິເປັນຈັ່ງຊີ້. ກຳລັງເລີ່ມ ມັນກໍຊິໄປສຸກຢູ່ເດືອນ 5 ເດືອນ 6 ໝາກນັດກໍໄດ້ ໝາກນັດກໍຫຼາຍເຕີບ ເຮົາປູກກັນນີ້ ໄປສຸກເດືອນ 4 ເດືອນ 5 ພຸ້ນລະ ຫາເດືອນ 6 ພຸ້ນລະ. ແນວກິນອີກອັນໜຶ່ງພີ່ນ້ອງນີ້ ນີ້ ຮູ້ບໍ່ນີ້ແມ່ນຫຍັງນີ້? ໃບຂີ້ຫູດເດ້ນີ້ພີ່ນ້ອງ. ໂອ້ ສຸດຍອດ ສຸດຍອດ. ອັນເມືອເຮົາກໍຊິເກັບເມືອ. ຕົ້ນຂີ້ຫູດກໍມີສາມສີ່ຕົ້ນບໍ່ໃນສວນ. ແລ້ວກໍມີຕົ້ນພ້າວ ຕົ້ນພ້າວເຮົາຫາກໍເປີດນ້ຳໃສ່ ມັນກໍເລີ່ມອັນ ຈັກໜ້ອຍມັນກໍເລີ່ມອອກແສງແລ້ວເດ້ ຕົວນີ້ນີ້ ບໍ່ຮູ້ວ່າເຫັນຫຼືບໍ່ ດຽວຊິຊູມໃຫ້ເບິ່ງ. ນີ້ ຕົວນີ້ນີ້ ເລີ່ມແລ້ວນະ. ຕົ້ນອາໂວຄາໂດກໍຍັງບໍ່ອອກດອກເທື່ອ ຍັງບໍ່ອອກດອກ. ແນວກິນເຕັມເລີຍເດ້ພີ່ນ້ອງ. ນີ້ ນອກນີ້ກໍຍັງມີຢານາງນີ້ ຢານາງນີ້ກໍເປັນແນວກິນນີ້ ຢານາງເຫັນບໍ່ ສາມາດໄປໃສ່ແກງໜໍ່ໄມ້ແກງຫຍັງໄດ້ ຢານາງ. ຕົວນີ້ກໍມີໝາກນັດ ງາມ ໝາກນັດກໍໄດ້. ສວຍງາມ. ນ້ອງນັດກຳລັງອອກຄືກັນນີ້ ຕົ້ນນີ້ກຳລັງເປັນໝາກນ້ອຍ 4-5 ເດືອນ ໝາກນັດນະ. ນອກຈາກນັ້ນແລ້ວ ພວກອາໂວກາໂດພວກນີ້ຍັງນ້ອຍຢູ່ ຖ້າເບິ່ງລຸ້ນວ່າປີນີ້ຊິອອກດອກບໍ່. ຍັງມີກ້ວຍແດ່ ກ້ວຍກໍຫຼົງເຫຼືອໄວ້ແຕ່ດົນລະ. ໂອ້ ນ້ຳມັນຊິໄດ້ມຸດເຂົ້ານີ້ ກ້ອງນ້ຳນີ້. ໂອ້ ນ້ຳໄຫຼປຶກໆໆໆ ໂອ້ຍ ເປັນປ່າເລີຍ. ຕົ້ນອາໂວຄາໂດມັນກໍແຊງຂຶ້ນໆພຸ້ນ. ໝາກນັດ ຢູ່ລຸ່ມມີໝາກນັດ ຢູ່ເທິງມີອາໂວຄາໂດເນາະ. ໝາກນັດກຳລັງເລີ່ມ ສັງເກດເຫັນບໍ່ ນ້ຳນີ້ມັນຄ້າງແລ້ວນີ້ ມັນບໍ່ປິ່ນແລ້ວນີ້. ເຮົາຕ້ອງໄດ້ແປງມັນ ມັນຈະຄາຈັ່ງໃດ. ເບິ່ງ ເຮົາແປງນ້ຳແປັບໜຶ່ງກ່ອນ.